າງບ້ານທາງວົງກໍມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ທັງເບິດກະມັນຖືກ 5,300,000 ພີ່ນ້ອງເອີຍ. ແຕ່ເພິ່ນເອົາວິນມາກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍ ເວລາກໍຊິໄດ້ຈ່າຍຄ່າວົງກົບແລະບານເດີ. ມື້ນີ້ວົງກົບບານປະຕູມາສົ່ງເດີ. ໂດຍ. ອັນນີ້ກໍເປັນເງິນແມ່ໆທັງສາມທ່ານ ພີ່ນ້ອງເອີຍເນາະ. ທັງເບິດຢູ່ ມັນກໍຖືກຢູ່ 5 ລ້ານ ພີ່ນ້ອງເອີຍ 160,000 ເນາະ. ມານັບເອົາເງິນ. ນັບເບິ່ງທີລະຄັດກໍໄດ້. ໜຶ່ງ ສອງ ກໍຫຼາຍແຫຼະເນາະ. ມີແຕ່ເຮັດເລີຍແຫຼະເນາະ. 30 ປາຍໂຕ 34 ໂຕ ຖືວ່າຕັ້ງໄດ້ຢູ່ແລ້ວ ຕັ້ງໄດ້ເລີຍເນາະ. ເຮັດແລ້ວເດີ. ດຽວ ແລ້ວກໍຊິໃຫ້ເຈົ້າວັດອັນນັ້ນເດີ ວັດຫຼັງຄາມາເລີຍ ເຮົາຈະໄປສັ່ງມາເລີຍ. ຊິໄປສັ່ງອາໂລຊິງກ່ອນ ພີ່ນ້ອງເອີຍ. ຊິແລ້ວແຫຼະ ພີ່ນ້ອງເອີຍ ດຽວຊິຂຶ້ນໄປເບິ່ງທາງເຮືອນກ່ອນເດີ. ໄປ ໄປເບິ່ງເຮືອນ. ພີ່ນ້ອງເອີຍ ຕັດພາບຂຶ້ນມາຢູ່ຂ້າງບົນ ກໍມາຄົບເບິດແຫຼະນີ້ ວົງກົບ ພີ່ນ້ອງເອີຍ ບານປະຕູ ນີ້ ຄືປະຕູນີ້ຊິພັກເຂົ້າຂ້າງໃນ ພີ່ນ້ອງ ບອກຊ່າງໄວ້ ນີ້. ອັນນີ້ກໍເບິ່ງ ສອງ ສີ່ ຫົກ ແປດ ແປດບານ ພີ່ນ້ອງເອີຍ. ນີ້ມີແຕ່ຂອງແທ້ເລີຍ ໄມ້ຈິກຢ່າງດຽວນະ ເພິ່ນເອົາມາເຮັດບານປະຕູ ມີແຕ່ອັນງາມໆ. ງາມບໍ່ແຫຼະ? ງາມ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະມາຕິດຕາມເບິ່ງອັນເນາະ ວົງກົບ ແລະກະບານປະຕູເນາະ ທາງຊ່າງເພິ່ນໃຫ້ທາງບ່າວຫຼ້າສັ່ງມາ ເພາະວ່າມື້ນີ້ເພິ່ນຊິລຽງເຊັນເນາະ ເພິ່ນຊິເຂົ້າວົງເຂົ້າວານ ພີ່ນ້ອງເອີຍ ເພິ່ນວ່າເນາະ. ທາງບ້ານທາງວົງກໍມາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ທັງເບິດກະມັນຖືກ 5,300,000 ພີ່ນ້ອງເອີຍ. ແຕ່ເພິ່ນເອົາວິນມາກ່ອນ ພີ່ນ້ອງເອີຍ. ເພິ່ນກໍພາກັນເອົາຂຶ້ນກັນ. ບາດນີ້ພີ່ນ້ອງເອີຍ ເພິ່ນກໍເອົາລົງແລ້ວລະພີ່ນ້ອງ. ເວລາກໍຊິໄດ້ຈ່າຍຄ່າວົງຄ່າບ້ານເພິ່ນກ່ອນພີ່ນ້ອງເອີຍ ບາດນີ້ ໄມ້ເພິ່ນກໍກົກມື້ເຊົ້ານີ້ພີ່ນ້ອງ. ໂອ້ ໄມ້ອີ່ຫຍັງເນາະນີ້ ຄືມີອັນນີ້ມາຕອມຫຼາຍໆ ພີ່ນ້ອງເອີຍ. ນີ້ ມີຕົວມິ້ມບໍ່ ຫຼືຫຍັງນີ້ພີ່ນ້ອງ ມາຕອມໄມ້. ແມງຫຍັງມາຕອມ ມິ້ມບໍ່? ມິ້ມນີ້ແຫຼະ ມັນມາຕອມເນາະ. ແມ່ນ ມາຕອມ ຕອມຢາງ ຫຼາຍເດ້ພີ່ນ້ອງເອີຍນີ້ ຕົວມິ້ມ ຕົວມິ້ມ. ເອົ້າ ບາດນີ້ຊິຈ່າຍຄ່ານີ້ເພິ່ນເລີຍພີ່ນ້ອງເອີຍ ຈ່າຍຄ່າວົງກົບບານປະຕູເພິ່ນກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາຢູ່ທາງສາວລີພີ່ນ້ອງເອີຍເນາະ ເຮົາລະກໍຊິໄດ້ມອບ ແລ້ວກໍ ເອົ້າ ສະບາຍດີ ລີ ສາວລີ ສະບາຍດີ ສະບາຍດີ. ໄປທາງໃດມາ ໄດ້ບໍ່ແຍ່ໄຂ່ມົດແດງເຊົ້ານີ້? ວ່າມາແຕ່ແຍ່ໄຂ່ມົດແດງບໍ່? ໂດຍ ໄດ້ຢູ່ບໍ່? ໄດ້. ມັນບໍ່ຫຼາຍ ໄດ້ເທົ່ານີ້. ໄປກັບອັນເອື້ອຍບໍ່ເຊົ້ານີ້ຮະ? ໂດຍ. ໄປກັບເອື້ອຍ. ເອົາ ສະບາຍດີນະ ໄຊພອນ. ບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້? ວັນ ບໍ່. ມັນບໍ່ໄດ້ເຂົ້າ ມັນບໍ່ເຫັນນາຍຄູ. ອໍ ໂດຍ ໂດຍ ເຂົ້າເດີ ອັນນ່າ ທາງອັນຜູ້ໃຫຍ່ເພິ່ນບອກວ່າໃຫ້ພາກັນເຂົ້າໂຮງຮຽນ. ອັນຍັງເຂົ້າຢູ່ບໍ່ນີ້? ເຂົ້າ ເຂົ້າຢູ່ນະ. ໂດຍ. ຮຽນເກັ່ງຢູ່ບໍ່ແຫຼະ? ບໍ່ຈັກແລ້ວ. ຮະ? ບໍ່ເກັ່ງ. ເພິ່ນວ່າໃຜຮຽນເກັ່ງແລ້ວເພິ່ນຊິໃຫ້ລາງວັນ ເຂົ້າໃຈນະ ໃຜອ່ານໄດ້ຫະ ໄດ້ຍິນບໍ່? ອ່ານໄດ້ຢູ່ບໍ່ນີ້? ທ່ອງ ກ ໄກ່ ໄດ້ຢູ່ບໍ່? ທ່ອງໃຫ້ເບິ່ງດູ ຜູ້ໄປໂຮງຮຽນຫະ ໄຊພອນ ເຈົ້າທ່ອງໄດ້ຢູ່ບໍ່? ເນາະ ອັນນ່າ ບໍ່ຈັກ ເຂັມພອນ ບໍ່ໄດ້ ບໍ່ໄດ້ ໄດ້ບໍ່ໄດ້ກໍບວດປາກເລີຍພີ່ນ້ອງເອີຍ ງຽບເລີຍ ບໍ່ໄດ້ເນາະ. ບໍ່ໄດ້ ບໍ່ໄດ້ ໂຮງຮຽນຕໍ່ ຫາກໄປໂຮງຮຽນໄດ້ມື້ນີ້ ໂຮງຮຽນເຂົ້າ ເຫັນຄູເຂົາໄປອື່ນຢູ່. ໂດຍ. ບັດລູກຫຼານໄດ້ສາ ບໍ່ໄດ້ໄປໂຮງຮຽນບໍ່ ລູກຫຼານກໍໄດ້ ໄປ ລູກຫຼານເຂົາກໍໄປຄືກັນ. ອັນນ່າ ມັນມີຄົນເຂົ້າໄປຢູ່ບໍ່? ບໍ່. ຮະ? ມັນບໍ່ມີ. ຖ້າມີແຫຼະ ໄປອັນນັ້ນນຳເພິ່ນແດ່ເດີ ຝາກໄປ ໄປຊື້ນຳເພິ່ນແດ່. ໂດຍ ມື້ອື່ນລູກຂ້ອຍໄປຊື້. ເພາະວ່າ ອັນນ່າ ເຂົາກໍເຂົ້າໄປຊື້ເຄື່ອງຫຼາຍຢູ່ດອກບ້ານເຈົ້າເນາະ. ໂດຍ. ອາໄສໄປນຳເພິ່ນແດ່ເດີ. ໂດຍ. ເພາະວ່າທາງວາລາກໍຊິໄປຕິດຕາມເບິ່ງທາງອັນນ່າ ຄອບຄົວເອື້ອຍບົວສີຕໍ່ ຫຼັງຈາກນີ້ເດີ. ໂດຍ. ມື້ອື່ນພຸ້ນແຫຼະ ຊິເຂົ້າມາຕິດຕາມເບິ່ງ ເພາະວ່າມັນລົດເຂັນຄັນດຽວກໍ ຖ້າເກີດວ່າຊິຈ້າງຄົນເຂົ້າມາ ມັນກໍຄືຊິໂພດ ຈຸເຈົ້າໄປ ອາໄສໄປນຳເຂົາກໍບໍ່ອຶດດອກ ຄົນໄປໃນບ້ານນີ້ເນາະ ແມ່ນບໍ່ແຫຼະ? ແມ່ນແລ້ວ. ພໍຊື້ມາແລ້ວກະ ອັນນີ້ເດີ ພາກັນຖົມເອົາເດີ. ໂດຍ. ພີ່ນ້ອງເອີຍ ວາລາກໍຊິໄດ້ຈ່າຍຄ່າວົງກົບແລະບານເດີ. ມື້ນີ້ວົງກົບບານປະຕູມາສົ່ງເດີ. ໂດຍ. ອັນນີ້ກໍເປັນເງິນແມ່ໆທັງສາມທ່ານພີ່ນ້ອງເອີຍເນາະ ທັງເບິດຢູ່ ມັນກໍຖືກຢູ່ 5 ລ້ານພີ່ນ້ອງເອີຍ 160,000 ເນາະ. ມານັບເອົາເງິນ ນັບເບິ່ງທີລະຄັນກໍໄດ້. ໜຶ່ງ ສອງ ສີ່ນີ້ ເພາະວົງປະຕູນີ້ຊິ 5 ລ້ານປາຍ ລະດັບເລີຍ ດັງດອກ. ຫ້າ ໃຊ່ຄັບ. ຫຼຸດ 10 ພັນເນາະ. ໂດຍ. ບອກລາວເດີ. ໂດຍ. ຂໍນຳເພິ່ນ 10 ພັນ ມັນບໍ່ພໍ. ເອົາ ຂອບໃຈເດີ. ພີ່ນ້ອງເອີຍ ເພິ່ນກໍມາສົ່ງຮຽບຮ້ອຍແລ້ວ ມີແຕ່ວ່າມື້ອື່ນນີ້ ມີແຕ່ມອບໃຫ້ຊ່າງເພິ່ນ ຄືວ່າກົບໄມ້ໄດ້ບັກຫຼາຍແລ້ວເນາະ. ໂດຍ. ມີແຕ່ເຮັດເລີຍແຫຼະເນາະ. 30 ປາຍໂຕ 34 ໂຕ ຖືວ່າຕັ້ງໄດ້ຢູ່ແລ້ວ. ຕັ້ງໄດ້ເລີຍເນາະ. ໂດຍ. ເຮັດແລ້ວເດີ. ດຽວ ແລ້ວກໍຊິໃຫ້ທຸກເຈົ້າວັດອັນນັ້ນເດີ ວັດຫຼັງຄາມາເລີຍ ເຮົາຊິໄປສັ່ງມາເລີຍ. ຊິໄປສັ່ງອາໂລຊິງກ່ອນພີ່ນ້ອງເອີຍເນາະ. ມັນຕ້ອງໄດ້ຊຸມນົວກ່ອນໄດ໋. ຮະ? ຕ້ອງໄດ້ຊຸມນົວກ່ອນ. ອັນນ່າ ເປັນໄດ້ຊ່າງໃຫຍ່ ເພາະວ່າສັ່ງນຳຊ່າງໃຫຍ່ ຊິຍົວນະ. ເພິ່ນວ່າຈັ່ງໃດແຫຼະ? ເພິ່ນຊິເອົາມາໄດ້ບໍ່ລະ? ໂທຖາມໃຫ້ເດີ. ອັນນີ້ກໍສີຍົວແຫຼະນີ້ ເອົາມາໃສ່. ມັນຍັງຂາດອີກຈັກໂຕ? ເບິ່ງ 10 ໄດ້ສາມກໍຂາດເຈັດ. ຂາດເຈັດໂຕ ບອກເພິ່ນ. ໃຫ້ເພິ່ນເອົາມາເຈັດໂຕແຫຼະ ລວມເຖິງອັນເດີ ລວມເຖິງອັນແມ່ບັນໄດກັບລູກບັນໄດຫະ. ແມ່ບັນໄດກໍເອົາໜ້ານີ້ແຫຼະນີ້ ໜ້າສຳຄັນນີ້. ກໍຊິເອົາຕົວນີ້ ຄັນເຂົາສັ່ງມາຮອດ 10 ນະ ເອົາຕົວນີ້ແຫຼະ. ມັນເພື່ອມັນໄດ້ຫັ້ນແຫຼະ 10 ຫະ. ໂອເຄຊະ ເອົາແມ່ບັນໄດ ເອົາໃນນີ້ກໍໄດ້ ທັງແມ່ທັງລູກມັນເນາະ. ແມ່ນ. ໂອເຄ ບໍ່ຍາກດອກຊະເນາະ ມີແຕ່ 10 ໂຕຊະເດີ. ດຽວເຮົາຊິໂທຖາມເພິ່ນໃໝ່ອີກ ຢ້ານໄມ້ເຫຼືອນີ້ນະ ເອົາໃຫ້ມັນພໍດີເລີຍເນາະ. ແມ່ນ. ນີ້ ເພາະວ່າມັນມີຢູ່ໂຕນີ້ນີ້ ມີລະສາມໂຕເນາະ ສາມໂຕ ແລ້ວກະ ອັນນັ້ນກໍໃຫ້ບ່າວຫຼ້າປະສານກັບຊ່າງໃຫຍ່ຫັ້ນແຫຼະ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ເຮົາກໍຊິປະສານງານກັບເພິ່ນອີກເນາະ. ພີ່ນ້ອງເອີຍ ເປັນຈັ່ງໃດບາດນີ້ ເຮືອນຊິແລ້ວແຫຼະ? ດີໃຈ ດີໃຈ ດີໃຈຢູ່ບໍ່? ໂດຍ. ດີໃຈແລ້ວຕັ້ງໃຈຮຽນເດີເຈົ້ານະ ເຂົ້າໃຈນະ? ກໍບອກເອື້ອຍໄປນຳ ພາກັນໄປຮຽນໜັງສືເດີ ໄດ້ຍິນບໍ່? ພໍດີທາງອັນພໍ່ຕູ້ແມ່ຕູ້ເພິ່ນວ່າ ຖ້າເກີດວ່າລູກເຈົ້າສາມຄົນ ທັງລູກໃນບ້ານນີ້ ໃຜອ່ານໜັງສືໄດ້ ເພິ່ນຊິໃຫ້ລາງວັນ ໄດ້ຍິນບໍ່? ໂດຍ. ບອກເຂົາໄປຮຽນເດີ. ໂດຍ ຊິບອກ. ມື້ອື່ນກໍໃຫ້ໄປຄືເກົ່າແຫຼະມື້ອື່ນ. ມື້ນີ້ພັກແມ່ນບໍ່? ພັກມື້ນີ້ ມັນບໍ່ໄດ້ເຂົ້າ. ບໍ່ໄດ້ເຂົ້າເນາະ. ໂດຍ. ມື້ເຊົ້ານີ້ໄປໄກເຕີບບໍ່ ໄປຫາໃຫຍ່ໄຂ່ມົດແດງ? ໂອ້ ມັນບໍ່ໄດ້ໄກ ມັນເຫິງແລ້ວ. ໄດ້ແຕ່ວ່າເຫິງແຫຼະ. ເຫິງກໍໄປໃຫຍ່ມົດແດງ. ໂດຍ ໂດຍ. ເນາະ ກໍມີແຕ່ວ່າມື້ອື່ນເພິ່ນກໍຊິເລີ່ມ ອັນນ່າ ໃສ່ວົງປະຕູ ອັນນ່າ ວົງກົບ. ດຽວຊິຮ້ອງຊ່າງມາອີກ. ຊ່າງມາພີ້ ຊ່າງ. ປະຕູນີ້ພັກເຂົ້າຂ້າງໃນເດີ. ເຂົ້າຂ້າງໃນບໍ່? ເອົາປະຕູພັກເຂົ້າໃນເດີ. ໂດຍ ໂດຍ ໂດຍ. ບໍ່ເອົາພັກອອກນອກ. ເວລາເຮົາຍູ້ເຂົ້າໃນຫັ້ນນະ. ຕັ້ງເຂົ້າໄປຂ້າງໃນ. ໂດຍ ໂດຍ ໂດຍ. ເນາະ. ແມ່ນ. ເຮົາຊິເອົານະ ບໍ່ເອົາອອກຂ້າງນອກ ບໍ່ເອົາເປີດອອກມາຂ້າງນອກ. ມີແຕ່ເຮົາເອົາເປົາ ເຮົາລະ ເຮົາຍູ້ແລ້ວເຮົາພັກເຂົ້າໄປຂ້າງໃນເລີຍ. ເອົາຊັ້ນເດີ ປິດເປີດເຂົ້າຂ້າງໃນ. ໄດ້ ໄດ້ ໄດ້. ມັນຈັ່ງບໍ່ເກະກະ ອັນນ່າ ເພາະວ່າ ນັ່ງເນາະ. ຄົນນັ່ງເນາະ. ໄດ້ ເອົາໄວ້ຊັ້ນເດີ. ໄດ້ ໄດ້ ໄດ້. ຈຳໄວ້. ຊ່າງແບບໃດໄດ້. ປະຕູໃຫຍ່ເດ້ ບໍ່ແມ່ນປະຕູນ້ອຍເດີ ປະຕູນ້ອຍອອກຂ້າງນອກເລີຍ. ປະຕູນ້ອຍປອດຂ້າງນອກ. ປະຕູນ້ອຍ. ຕູ້ໃຫຍ່ ໂດຍ ໂດຍ ຢ້ານມັນຂັບບ່ອນຢູ່ ມັນຂັບບ່ອນຢູ່ຄົນຂ້າງນອກ ແລ້ວກໍພັກເຂົ້າຂ້າງໃນ ເພິ່ນວ່າຈັ່ງຊັ້ນແຫຼະ ຜູ້ໃຫຍ່ເພິ່ນບອກ ໂດຍ ເດີ ໂດຍ ໃຫ້ເຈົ້າຈັດການຫັ້ນແດ່ ໂດຍ ເນາະ. ແປ້ນນີ້ເຮົາຢ້ານມັນກອບຫຼາຍ ກໍຢາກໃຫ້ທຸກຄົນອັນນ່າເຕັງໄວ້ດີໆ ເຮົາຢ້ານມັນເດ້ງ. ໄປ ໃຫ້ເບິ່ງເຂົານີ້ ເຈົ້ານະ ເຈົ້າຂອງໃໝ່ ອັນນ່າ ແປ້ນເຈົ້າເຫັນວ່າມັນຊິເດ້ງ ໃສ່ອັນນີ້ມືສອງມືນີ້ກໍກົບແປ້ນເລີຍເດ້ນີ້ ບໍ່ ກົບແອ້ມເລີຍເດ້ນີ້ ກົບແອ້ມເລີຍນະ ແມ່ນ ບໍ່ໄດ້ເຫິງເດ້. ໂອ້ ຊຸມເຮົາຕັ້ງອັນນີ້ມື້ອື່ນນີ້ ມື້ອື່ນນີ້ກໍໄດ້ກົບແປ້ນນີ້ ຊິໄດ້ແອ້ມເລີຍແຫຼະເນາະ ເອົາ ຈັດການເລັ່ງມືໃຫ້ມັນແລ້ວເດີ ບໍ່ໄດ້ເຫິງເດ້ຕົວນີ້ ທິດໜຶ່ງແລ້ວມັນບໍ່ນີ້ ແມ່ນ ຄັນເຮັດຖືວ່າທິດໜຶ່ງແລ້ວ ທິດໜຶ່ງແລ້ວເລີຍ ໂດຍ ແລ້ວກະອັນນ່າ ບອກຊ່າງໃຫຍ່ເດີວ່າເອົາໄມ້ມາເລີຍ ເຮົາສັ່ງ ເອົາພໍດີອັນຊິໄດ້ສັ່ງອັນນ່າມາແດ່ ພີ່ນ້ອງເອີຍ ຊິໄດ້ສັ່ງເອົາໂລຊິງຫຍັງມາເລີຍ ຢ່າງຫົນທາງມັນມາຍາກອີກເນາະ ພວກແກ່ໂລຊິງ. ເອົາ ສູ້ໆຕໍ່ໄປບາດນີ້ເດີສາວລີ ຊິໄດ້ຢູ່ແຫຼະ ອົດເອົາກ່ອນເນາະ ໂດຍ ໄລຍະສອງສາມມື້ທີ່ຜ່ານມາ ກະມັນເປັນມື້ວັນຢຸດກໍວ່າແມ່ນເນາະ ເພື່ອຊ່າງເພິ່ນໄປຫຼິ້ນໄປທ່ຽວຄືເຮົາເວົ້າຫັ້ນແຫຼະ ມັນງານວັນຢຸດປີມົງປີໃໝ່ ແລ້ວກະຜູກຄໍຕໍ່ແຂນໃນມົງໃນບ້ານເນາະ ແມ່ນ ໃນບ້ານເຮົາກະຄົນສ້າງຄອບຄົວມັນຫຼາຍ ມີແຕ່ພີ່ແຕ່ນ້ອງແກ້ວດອງເນາະ ປະບໍ່ໄດ້ອີກວ່າຊັ້ນເນາະ ໂດຍ ນີ້ແຫຼະພີ່ນ້ອງເອີຍ ກໍຄືທາງຊ່າງກໍຫາເງິນກໍພໍໄດ້ແຕ່ໃສ່ດອງຫັ້ນແຫຼະ ແມ່ນ ພໍໄດ້ໃສ່ດອງຊື້ ດອງຫຼາຍ ໃສ່ຄອບຄົວນີ້ແຫຼະ ດອງມັນຫຼາຍເກີນເນາະ ທາງເວົ້ານີ້ ເທິງດອງເທິງບຸນເທິງປີ ສຳລັບປີພີ່ນ້ອງເອີຍ ແຖວເຂດນີ້ ໂອ້ ດອງຄູ່ເຮືອນເອົາໄປມາເນາະ ຊິແລ້ວແຫຼະພີ່ນ້ອງເອີຍ ດຽວຊິຂຶ້ນໄປເບິ່ງທາງເຮືອນກ່ອນເດີ ໄປເບິ່ງເຮືອນ. 30 ປາຍໂຕຢູ່ ຍັງກຳລັງກັນສະພາບກັນອັນນະ ພີ່ນ້ອງເອີຍ ຕັດພາບຂຶ້ນມາຢູ່ຂ້າງບົນ ກໍມາຄົບເບິດແລ້ວນີ້ ວົງກົບພີ່ນ້ອງເອີຍ ບານປະຕູ ນີ້ ຄືປະຕູນີ້ຊິພັກເຂົ້າຂ້າງໃນ ພີ່ນ້ອງບອກຊ່າງໄວ້ ນີ້ ອັນນີ້ກໍເບິ່ງ ສອງ ສີ່ ຫົກ ແປດ ແປດບານພີ່ນ້ອງເອີຍນີ້ ມີແຕ່ຂອງແທ້ເລີຍ ໄມ້ຈິກຢ່າງດຽວນະ ເພິ່ນເອົາມາເຮັດບານປະຕູ ມີແຕ່ອັນງາມໆ ງາມບໍ່ແຫຼະ? ງາມ ຄັນທາສີເຂົ້າໄປແຮ່ງງາມອ່ອງຕ່ອງເລີຍແຫຼະບັດນີ້ ມີແຕ່ຕັ້ງໃຈເດີບັດນີ້ເດີ ໂດຍ ສູ້ໆຕໍ່ໄປບັດນີ້ ໂດຍ ຄືວ່າຫຼ້າເວົ້າຫັ້ນແຫຼະ ຕັ້ງໃຈ ໃນເມື່ອໄດ້ເຮືອນໄດ້ຊານ ໄດ້ເຂົ້ານ້ຳຕາປາ ກໍມີແຕ່ວ່າພາກັນໄປຫາຢູ່ຫາກິນ ໂດຍ ເນາະ ອັນນີ້ຫາ ຄືອັນຜູ້ໃຫຍ່ເພິ່ນບອກມາເດີ ໂດຍ ໃຫ້ເຈົ້າເຮັດຕາມເພິ່ນເດີ ໂດຍ ຄືເລື່ອງຂອງລູກເຈົ້າກໍໃຫ້ເພິ່ນໄປໂຮງຮ່ຳໂຮງຮຽນເນາະ ມື້ອື່ນເຂົາຊິບອກ ໂດຍ ໄປໂຮງຮຽນປົກກະຕິເນາະ ໂດຍ ຄັກແລ້ວບາດນີ້ ມື້ອື່ນນີ້ເພິ່ນກໍຊິມາໃສ່ ອັນນ່າ ໃສ່ເສັ້ນຜາ ແລ້ວກໍໃສ່ວົງກົບ ແລ້ວກໍບານປະຕູເລີຍເນາະ ພີ່ນ້ອງເອີຍ ນີ້ແຫຼະ ຂຶ້ນມາທາງບົນກະຖືວ່າໃຫຍ່ແລ້ວນີ້ ສ່ຳນີ້ ອໍໂທ້ ແໜ້ນໜາອີ່ຫຼີບາດນີ້ ຄັກ ໃຫຍ່ກວ່າເຮືອນໃນບ້ານພຸ້ນເດ້ນີ້ເນາະ ໂດຍ ເຂົາທ້ວງຢູ່ບໍ່ນີ້? ເຂົາທ້ວງຢູ່ບໍ່ວ່າເຮືອນງາມນີ້? ຮະ? ມີຄົນທ້ວງຢູ່ບໍ່? ບໍ່ ຢ້ານວ່າມີຄົນຖາມຢູ່ບໍ່ວ່າຄືໄດ້ເຮືອນງາມນະ? ມີຢູ່ບໍ່? ມີ ອໍ ມີຄົນຖາມຢູ່ເນາະ ໂດຍ ວ່າໄດ້ເຮືອນງາມເນາະ ມີຄົນຊິຖາມ ອ່ະ ພີ່ນ້ອງເອີຍ ມັນກະແດດແຮງ ໄປ ໄປ ລົງຕາລ່າງພຸ້ນແຫຼະພີ່ນ້ອງເອີຍ ບາດນີ້ຂຶ້ນມາເບິ່ງຂ້າງບົນແຫຼະ ກະຊິປະມານນີ້ແຫຼະ ອໍໂທ້ ແນມລົງໄປຂ້າງລ່າງກະເຄື່ອງປູກເພິ່ນພີ່ນ້ອງເອີຍ ຕົ້ນໝາກຫຸ່ງນີ້ກະງາມໆ ພີ່ນ້ອງເອີຍ ໃຊ້ໄດ້ເລີຍ ນ້ຳບາດານກະມຸງລຽບຮ້ອຍພີ່ນ້ອງເອີຍ ນີ້ ລຽນໄວ້ ອັນນີ້ກໍຄືໄມ້ເສັ້ນຜາພີ່ນ້ອງເອີຍ ເພິ່ນກົບລຽບຮ້ອຍແລ້ວເນາະ ທາງໄມ້ກະຍັງອີກ 10 ໂຕພີ່ນ້ອງເອີຍເນາະ ທາງຊ່າງເພິ່ນກຳລັງເອົາມາມື້ນີ້ເນາະ 10 ໂຕ ແລ້ວກະຫຼັງຈາກວ່າລາຈ່າຍຄ່າບານປະຕູເສັດເນາະພີ່ນ້ອງ ແລ້ວກະຊິ ເງິນສ່ວນທີ່ເຫຼືອກະຊິເອົາໄປຈ່າຍຄ່າອາລູຊິງພີ່ນ້ອງ ອາລູຊິງນີ້ໜ້າຈະເປັນປະມານ 9 ລ້ານກວ່າ ຫຼື 10 ລ້ານ ພີ່ນ້ອງ ອາລູຊິງນີ້ ເພາະວ່າເຮືອນເພິ່ນຫຼັງບັກໃຫຍ່ໜຶ່ງເນາະ ໜ້າຈະປະມານ 10 ລ້ານ ລວມເຖິງອັນນ່າ ສະຄູເນາະ ສະຄູນັອດທີ່ເຂົາຍິງຫຼັງຄາ ຍິງອາລູຊິງ ພີ່ນ້ອງເອີຍເນາະ. ແລ້ວກະຕອນນີ້ງົບປະມານມັນກະພໍດີເບິດ ຖ້າເຮົາຊື້ອັນນ່າ ອັນອາລູຊິງເນາະ ກໍພໍດີເບິດ ກໍຍັງຊິຂາດຄ່າສ້າງ ແລ້ວກະຄ່າໄມ້ປະມານ 10 ໂຕ ແລ້ວກະແມ່ບັນໄດ ພີ່ນ້ອງເອີຍ ເພິ່ນກໍສັ່ງມາໃຫ້ບ່າວຫຼ້າເລີຍ ທາງຊ່າງເພິ່ນນະ ຊ່າງໃຫຍ່ເພິ່ນກໍສັ່ງມາແລ້ວເນາະ ກໍຊິມາຂາດປະມານຄ່າໄມ້ ພີ່ນ້ອງເອີຍ ຄ່າໄມ້ກໍຊິຖືກປະມານລ້ານຫ້ານີ້ແຫຼະ ພີ່ນ້ອງເອີຍ ແລ້ວກະຄ່າສ້າງກໍ 9 ລ້ານ ກໍພໍດີເປັນໝົງ 10 ລ້ານ 10 ລ້ານ 5 ແສນ ລວມເບິດນີ້ ກໍພໍດີແລ້ວເບິດເລີຍ ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ ວ່າບ່າວຫຼ້າກໍຍັງບໍ່ໄດ້ສັ່ງອັນນ່າ ບານພັບ ພີ່ນ້ອງເອີຍ ກໍຊິລວມເຖິງບານພົງ ບານພັບ ບານພັບປະຕູນີ້ແຫຼະ ພີ່ນ້ອງ ກໍຕ້ອງເອົາມາໃຫ້ເພິ່ນເນາະ ບານພັບນີ້ ເຮົາກໍຕ້ອງໄລ່ເບິ່ງ ອັນນ່າ ບານພັບປະຕູປ່ອງອ້ຽມນີ້ ມັນກໍຖືກຢູ່ປ່ອງໜຶ່ງ ມັນກໍຖືກຢູ່ປ່ອງລະສີ່ໂຕ ປ່ອງລະສີ່ຄູ່ ພີ່ນ້ອງເອີຍ ບາດນີ້ສີ່ປ່ອງ ແຕ່ວ່າຫຼ້າກໍຊິຕ້ອງໄປຊື້ບານພັບມາໃຫ້ເພິ່ນອີກຈັກສອງສາມມື້ນີ້ແຫຼະ ພີ່ນ້ອງເອີຍ ເພິ່ນກໍຊິໄດ້ອັນໃສ່ວົງກົບບານປະຕູແຫຼະ ແລ້ວກໍຊິໄດ້ໃສ່ຫຼັງຄາ ພີ່ນ້ອງ ບໍ່ເກີນທິດໜຶ່ງ ເພິ່ນວ່າສ້າງກໍຊິແລ້ວແຫຼະ ເຮືອນເຈົ້ານີ້ເດີ. ໂດຍ. ທິດໜຶ່ງກໍໄດ້ຂຶ້ນຢູ່ແລ້ວບາດນີ້ ສະບາຍແລ້ວບາດນີ້ ຊິໄດ້ຂຶ້ນຢູ່ເຮືອນນັ້ນຫຼັງບັກໃຫຍ່ແລ້ວບາດນີ້. ໂດຍ. ງາມບໍ່ເຮືອນເຈົ້ານີ້? ງາມ. ງາມຫຼາຍເນາະ. ງາມຫຼາຍ. ງາມຫຼາຍ ແຕ່ທາງພື້ນມັນບໍ່ຄ່ອຍງາມ ເຈົ້າຈັດການເດີທາງພື້ນເດີ. ໂດຍ. ພາກັນຖົມຂຶ້ນໄວ້ນີ້ ໜ້ອຍໜ້າຝົນມານີ້ ເຈົ້າຢູ່ບໍ່ໄດ້ເດ້ນີ້ ມັນຊິເຊາະເອົາດິນເຈົ້າໄປນີ້ເດີ. ໂຕນີ້ມັນແຮງ ຖົມໃຫ້ມັນບິດໂຕນີ້ເດີ. ຊິໃຫ້ເພິ່ນຖົມດິນອີກ ພີ່ນ້ອງເອີຍເນາະ ເພາະວ່າທາງບ່າວຫຼ້າກະວ່າຊິຊື້ລົດເຂັນມາໃຫ້ເພິ່ນ ແຕ່ວ່າມັນບໍ່ມີລົດແກ່ ພີ່ນ້ອງເອີຍ. ທາງບ່າວຫຼ້າກະລົດເຂັນດ້າມອັນ ພີ່ນ້ອງເອີຍເນາະ ເອົາໃສ່ລົດຈັກມາກໍບໍ່ໄດ້ ມັນກະດ້າມອັນມັນກະໃຫຍ່ພໍສົມຄວນ ຖ້າຊິໄປຈ້າງອັນນ່າລົດໄຖເຂົາແກ່ໄປ ມັນກໍຄືຊິໂພດໂພເນາະ. ໂດຍ. ແລ້ວກໍມີແຕ່ວ່າຄົນໃນບ້ານນີ້ ເຂົາຂີ່ລົດໄຖອອກໄປນອກ ເຫັນຄູ່ມື້ ເຈົ້າກໍຂໍຕິດລົດໄຖເຂົາໄປເອົາ. ຂ້ອຍຊິເບິ່ງລົດໄຖກໍມັນມາເຫັນ. ຖ້າໃຜໄປກໍ ເຈົ້າກໍຂໍໄປນຳເຂົາເດີ. ໂດຍ. ໄປຊື້ອັນລົດເຂັນມາຫັ້ນນະ ຖ້າວ່າຫຼ້າຮູ້ຄົນກໍຊິຝາກມານຳດອກ ສົມມຸດນະ. ໂດຍ. ແຕ່ວ່າເອົາ ອັນນ່າ ໃຫ້ເຈົ້າໄປແຫຼະ ເພາະວ່າບ່າວຫຼ້າມອບເງິນໃຫ້ເຈົ້າແລ້ວເດີ. ໂດຍ. ໄປຊື້ເອົາ. ໂດຍ. ເພາະວ່າງົບປະມານນັ້ນ ມັນກະຍັງບໍ່ພໍຄ່າໄມ້ຢູ່ ປະມານ ໄມ້ມັນຖືກຢູ່ 12 ໂຕ ປະມານລ້ານຫ້າ. ທາງຊ່າງເພິ່ນເວົ້າມາແລ້ວເນາະ ລ້ານຫ້າ ແລ້ວກະຄ່າສ້າງອີກບາດນີ້ ຄ່າສ້າງອີກ ຈ່າຍເພິ່ນໄປເຄິ່ງໜຶ່ງ ຍັງອີກເຄິ່ງໜຶ່ງເນາະ. ໂດຍ. ຍັງເຫຼືອບໍ່ຫຼາຍດອກບາດນີ້ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ເພິ່ນກະກະກຽມເສັດຮຽບຮ້ອຍເບິດແລ້ວນີ້. ນີ້ ອັນນີ້ກະແປ້ນແອ້ມ ແປ້ນແອ້ມນີ້ໜ້າຈະພໍຢູ່ພີ່ນ້ອງ ຫຼືວ່າຈັ່ງໃດພີ່ນ້ອງເອີຍ. ແປ້ນແອ້ມມັນຖືກປະມານ 120 ແຜ່ນພີ່ນ້ອງເອີຍ. ນີ້ ພໍຢູ່ດອກແປ້ນແອ້ມ ແຕ່ວ່າແປ້ນປູນີ້ພໍດີເປະເລີຍພີ່ນ້ອງເອີຍ. ແປ້ນປູນີ້ພໍດີເລີຍເນາະ ພໍດີເປະເລີຍ ບໍ່ເຫຼືອເລີຍພີ່ນ້ອງ ພໍດີເປະກັບອັນນັ້ນເລີຍ. ລໍລຸ້ນແຕ່ແປ້ນແອ້ມເນາະ. ເອົາ ບັດນີ້ກະຊິໃຫ້ທາງອັນສາວລີເດີ. ເອົາ ຂອບບຸນຂອບຄຸນແມ່ໆທັງສາມທ່ານເດີ. ມື້ນີ້ກະໄດ້ ທາງບ່າວຫຼ້າກະໄດ້ຈ່າຍຄ່າວົງກົບບານປະຕູອີກເດີ. ເອົາ ບາດນີ້ ພີ່ນ້ອງ ເອົາ ພະນົມມືຂຶ້ນ ຂອບບຸນຂອບຄຸນເພິ່ນ. ຂອບບຸນຂອບຄຸນເດີ. ຂອບບຸນຂອບຄຸນແມ່ຕູ້ ແມ່ຕູ້ນົງ ແມ່ທອນແກ້ວ ແມ່ຕູ້ USA. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ຕູ້. ສາທຸ. ໃຫ້ລ່ຳໃຫ້ລວຍ. ໂດຍ. ອາຍຸໝັ້ນຂວັນຍືນເດີແມ່ຕູ້. ຂ້ອຍກໍໄດ້ຍ້ອນແມ່ຕູ້ກໍຫຼາຍຫຼາຍ. ໂດຍ. ຂ້ອຍກໍດີອົກດີໃຈເດີແມ່ຕູ້. ໂດຍ ໂດຍ. ຂ້ອຍຄິດຮອດຄິດເຖິງຕໍ່ໄປ. ໂດຍ ໂດຍ. ແມ່ຕູ້ ຂ້ອຍບໍ່ລືມເດີແມ່ຕູ້ ເຈົ້າຊ່ວຍເຫຼືອຂ້ອຍທຸກຢ່າງ. ສາທຸ. ສາທຸ. ທຸ ເຈົ້າກໍຄືກັນເດີ ຂ້ອຍເວົ້າໝົດ. ໂດຍ. ສາທຸເດີເນາະ ແມ່ຕູ້ ຂ້ອຍມັນເວົ້າບໍ່ຫຼາຍ ຂ້ອຍມັນບໍ່ຮູ້ພາສາລາວ ຂໍໂທດຂໍອະໄພ. ໂດຍ. ຍອມຜິດຍອມແມ່ນເດີແມ່ຕູ້. ໂດຍ. ສ່ຳນີ້ເດີແມ່ຕູ້. ໂດຍ ໂດຍ ໂດຍ. ອ້າວ ພີ່ນ້ອງເອີຍ ເພິ່ນກໍເພິ່ນເວົ້າບໍ່ເກັ່ງປານໃດເພິ່ນວ່າເນາະ. ໂດຍ. ເອົາ ສູ້ໆຕໍ່ໄປເດີບັດນີ້ເດີ. ໂດຍ. ຊິໄດ້ຂຶ້ນເຮືອນໄວໆນີ້ແຫຼະເດີ. ໂດຍ. ທາງຜູ້ໃຫຍ່ເພິ່ນກໍເລັ່ງເນາະ. ໂດຍ. ທາງວາລະຄືກັນເນາະ ພີ່ນ້ອງ ກໍຕ້ອງຂໍໂທດຂໍອະໄພນຳພໍ່ໆແມ່ໆເນາະ. ໂດຍ. ບາງເທື່ອກະຄືເຮົາເວົ້າແຫຼະ ຊ່າງເພິ່ນກະອັນບໍ່ວ່າງບາງເທື່ອເນາະ ເປັນວຽກເປັນງານເນາະ. ໂດຍ. ຢຸດຕັ້ງແຕ່ມື້ວາລະມອບເງິນໃຫ້ເພິ່ນຫັ້ນແຫຼະ ເພິ່ນກໍຢຸດຫຼິ້ນສົງກົງສົງການ. ໂດຍ. ໄປແກ້ວໄປດອງ ຜູກຂໍ້ຕໍ່ແຂນຍາມນີ້ເນາະ. ໂດຍ. ປີໃໝ່ ຄົນລາວເຮົາມັກອັນນ່າ ຖືແບບວ່າຂຶ້ນເຮືອນຂຶ້ນຊານ ຜູກຂໍ້ຜູກແຂນເນາະ. ໂດຍ. ພີ່ນ້ອງ ເປັນມື້ເລີກງາມຍາມດີຫຍັງປະມານນີ້ແຫຼະ ພີ່ນ້ອງເອີຍ ວັນຂຶ້ນປີໃໝ່ຂອງລາວເຮົາ. ບາງຄົນກໍຢຸດໄປທ່ຽວນັ້ນທ່ຽວນີ້ ຄືທາງບ້ານນອກເຮົານີ້ກໍສ່ວນຫຼາຍກໍໄປເລົ່າ ໄປຜູກຂໍ້ຕໍ່ແຂນເນາະ ເພິ່ນກໍຢຸດ. ເຮົາກໍເລີ່ມມາເຮັດມື້ນີ້ແຫຼະ ທາງຊ່າງກໍໄດ້ເນາະ. ໂດຍ. ເພິ່ນກໍຊິເລັ່ງມືໃຫ້ເຈົ້າ ເພິ່ນວ່າພາຍໃນອາທິດດຽວໃຫ້ແລ້ວ ເພິ່ນວ່າເນາະ. ເອົາ ໃຈເຢັນໆ ໄດ້ຂຶ້ນແລ້ວແຫຼະບັດນີ້ເດີ. ໂດຍ. ບໍ່ຕ້ອງຫ່ວງ. ໂດຍ. ແນ່ນອນເລີຍ. ເປັນໃດໂຄມມື້ນ່ະ ເຍືອງຮຸ່ງຄັກບໍ່? ໄປເຍືອງກໍມັນບໍ່ເຫັນຂຽດ. ມັນຮຸ່ງແຮງໂພດ. ໂດຍ. ມັນ ແລ້ວຈະບໍ່ເຫັນຂຽດ. ມັນບໍ່ເຫັນ ຂ້ອຍໄປເຍືອງມື້ຄືນນີ້. ບໍ່ມີຂຽດຈັກໂຕເລີຍ. ບໍ່ ໄດ້ສອງສາມໂຕນີ້. ຝົນບໍ່ທັນຕົກບໍ່? ບໍ່. ຝົນບໍ່ທັນຕົກ ບໍ່ທັນໄດ້ມີດອກເນາະ. ໂດຍ. ເອົາ ສູ້ຕໍ່ໄປ. ໂດຍ. ທາງວາລະກໍຊິມາຕິດຕາມໃໝ່ອີກທີໜຶ່ງເນາະ ພີ່ນ້ອງເນາະ. ໂດຍ. ເອົາ ຝາກມາຕິດຕາມຄລິບຕອນຕໍ່ໄປເນາະ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ແລະ ສະຫວັດດີພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າ. ເອົາ ສະບາຍດີ ບາຍບາຍ. ສະບາຍດີ. ໂດຍ ໂດຍ.